ສະບາຍດີເນາະ, ອັນນີ້ຄືບັນຍາກາດຂອງຂົວສີຟ້າທີ່ສ້າງຂຶ້ນໃໝ່ ທີ່ຈະເປີດຮັບໃຊ້ສຳລັບທາງເຂົ້າໄປທີ່ຖ້ຳນອນເນາະ ທີ່ວ່າເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງວັງວຽງ. ເຊິ່ງວ່າທີ່ນີ້ເນາະ ມີທາງຂຶ້ນ ແລະກະເປັນແຫຼ່ງທ່ອງທ່ຽວໃໝ່ທີ່ເປີດຂຶ້ນໃໝ່ເນາະ ຕໍ່ຈາກຖ້ຳອື່ນໆ. ເຊິ່ງວ່າຖ້ຳນີ້ເປັນຖ້ຳນອນເນາະ ເປັນຖ້ຳນອນ ເຊິ່ງວ່າກໍມີບ່ອນແຫຼ່ງທ່ອງທ່ຽວຄົບຊຸດເນາະ ມີຖ້ຳ ມີໂດດສະລິງ ແລ້ວກະມີຫຍັງຕ່າງໆເນາະ. ອັນນີ້ຄືທາງຂຶ້ນ ສຳລັບທາງຂຶ້ນຖ້ຳນອນນີ້ເນາະ ກະຕ້ອງໄດ້ຂຶ້ນໄປຖ້ຳນີ້ຜ່ານຂົວສີຟ້າແຫ່ງນີ້ເນາະ ແລ້ວກະມັນມີຖ້ຳນອນ ແລ້ວກະຖ້ຳຫຍັງຕ່າງໆເນາະ ທີ່ຕ້ອງຜ່ານທາງນີ້ເນາະ. ອັນນີ້ຄືບໍລິເວນທາງກ້ອງຂົວເນາະ ກໍຈະເປັນນ້ຳທີ່ໃສເນາະ ແລ້ວກະມີຄົນມາທ່ອງທ່ຽວ ແລ້ວກະບໍລິເວນຂົວນີ້ກໍຈະເປັນ ມີຄົນຍ່າງກາຍໄປກາຍມາເນາະ ແລ້ວເຮົາຈະພາໄປເບິ່ງບໍລິເວນນ້ຳຂ້າງລຸ່ມວ່າຊັ້ນ. ສ່ວນບໍລິເວນນ້ຳຂ້າງລຸ່ມນີ້ກໍມີທ່າເຮືອເນາະ ມີເຮືອທ່າຮັບທ່ອງທ່ຽວເປັນຈຳນວນຫຼວງຫຼາຍ. ນັກທ່ອງທ່ຽວມາກໍຈະຕ້ອງໄດ້ມາປ່ອຍເຮືອຢູ່ຈຸດນີ້ ເພື່ອຈະອອກໄປທີ່ຖ້ຳ ແລ້ວກະໄປບ່ອນແຫຼ່ງນ້ຳອື່ນໆ ທີ່ຈະຕ້ອງຜ່ານສາຍນ້ຳຈຸດນີ້ເນາະ. ເຊິ່ງວ່າສາຍນ້ຳຈຸດນີ້ນີ້ເປັນນ້ຳທີ່ໃສ ແລ້ວກະສະອາດ ແລ້ວກະຈະມີການປ່ອຍສະລິງມາໃນຂ້າງເທິງເນາະ ຈະມີສາຍສະລິງອອກມາ ແລ້ວກະຈະມີນັກທ່ອງທ່ຽວທີ່ຂີ່ສະລິງໄປຟາກເບື້ອງນັ້ນ. ຖ້າທ່ານຈະເຂົ້າໄປເບິ່ງໃນບໍລິເວນຕົວຂົວສີຟ້ານີ້ເນາະ ປົກກະຕິເຮົາ ສຳລັບໃນຕົວຂົວສີຟ້ານີ້ເນາະ ແມ່ນຫາກໍ່ສ້າງສຳເລັດເນາະ ເຊິ່ງວ່າເຮົາມາວັງວຽງນີ້ຈະເຫັນແຕ່ຖ້ຳຈັງທີ່ມີຂົວສີສົ້ມເນາະ ຄັນຊັ້ນນີ້ຄືເປັນຂົວສີຟ້າແຫຼ່ງເປີດໃໝ່. ອັນນີ້ຄືບັນຍາກາດຂອງນ້ຳທີ່ນັກທ່ອງທ່ຽວລ່ອງແພອອກມາ ລ່ອງເຮືອອອກມາເນາະ ກະຈະເປັນນ້ຳທີ່ຄ່ອນຂ້າງບໍ່ກວ້າງປານໃດ ແລະກະບໍ່ເລິກຈົນເກີນໄປ ແຕ່ເປັນນ້ຳທີ່ຄ່ອນຂ້າງສະອາດເນາະ ແລະອີກຈັກໜ່ອຍເນາະ ຈະມີສະລິງອອກມາໃນບໍລິເວນນີ້ ຄືບໍລິເວນທີ່ທິວທັດນີ້ສວຍງາມເນາະ ເປັນແຫຼ່ງນ້ຳທີ່ເໝາະສົມແກ່ການລ່ອງເຮືອແພ ແລະບັນຍາກາດຂ້າງໆ ກໍຄືມີພູເນາະ ມີພູສູງທີ່ສວຍງາມ. ຄັນຊັ້ນນັກທ່ອງທ່ຽວກໍຈະຕ້ອງໄດ້ລອຍແພມາ ຄືຈັ່ງບັນດາທ່ານເຫັນເນາະ ກຳລັງລ່ອງແພອອກມາ ລ່ອງມາແລ້ວກໍຈະມາຜ່ານຂົວນີ້. ເຊິ່ງວ່າຖ້ຳນີ້ເນາະ ເປັນຖ້ຳທີ່ເປັນຖ້ຳນອນ ທີ່ຈະມີຂົວໂຕນີ້ສາມາດຂີ່ລົດຈັກນີ້ຂ້າມໄປໄດ້ ແລ້ວກໍຄົນສາມາດຍ່າງໄປໄດ້. ບໍລິເວນກໍຖືວ່າອຳນວຍຄວາມສະດວກ ເປັນທິວທັດທີ່ສວຍງາມເນາະ ເປັນຂົວສີຟ້າທີ່ມີຄວາມແຂງແຮງເນາະ ທີ່ທຳການສ້າງຂຶ້ນມາຫາກໍສຳເລັດເນາະ ແລະກະຈະມີນັກທ່ອງທ່ຽວມາຊົມເນາະ ບໍລິເວນຂົວນີ້ ແລະກະມີນັກທ່ອງທ່ຽວທີ່ກຳລັງຈະລ່ອງເຮືອແພລົງໄປເລື້ອຍໆ ຕາມສາຍນ້ຳເນາະ ຈົນກວ່າຈະໄປຊອດອອກຖ້ຳຕ່າງໆ ທີ່ຕິດກັບບໍລິເວນນ້ຳ ທີ່ເປັນສາຍນ້ຳທີ່ກ່ຽວຂ້ອງໃນຖ້ຳຕ່າງໆ ທີ່ມີສາຍນ້ຳນີ້ໄຫຼຜ່ານເນາະ. ເອົາ ຂໍຂອບໃຈ. Run.